ອັນນີ້ກໍເປີດພາບຂຶ້ນ ນ້ອງກະແຕ ເອົາທາງນີ້ເດີ ນ້ອງບອຍ ເພິ່ນໄດ້ມ້ຽນເຮືອນພີ່ນ້ອງ ເຮືອນເພິ່ນເປື້ອນຫຼາຍ ຝົນຕົກລິນລົງເລື້ອຍ ຫຼາຍມື້ບໍ່ເວັ້ນວ່າງ ຫົນທາງທ່ຽວປຽກເປື້ອນຫຼາຍແທ້ແຕ່ຂີ້ຕົມພີ່ນ້ອງເອີຍ. ເອົາກ້ອນບລັອກແຕ່ງໄວ້ ທ້າວສົມບັດຢ້ານລົ້ມ ຄອຍຍ່າງຫຍຸ້ມຕີນ. ບໍ່ບອດຢ້ານລົ້ມພີ່ນ້ອງ ເພິ່ນຄອຍຍ່າງ. ເປັນຈັ່ງໃດດຽວນີ້ ສະບາຍດີເດີ. ໂດຍ ສະບາຍດີ. ພາກັນອະນາໄມເຮືອນບໍ່ມື້ນີ້? ແມ່ນ. ໂອ້ ຂະຫຍັນແທ້ວະ. ມັນພັດບຳເພລະເຮັດໃໝ່ບັດນີ້. ປ້າ ແຕ່ງອກມ່ວງນີ້ບໍ່ແມ່ນງອກມ່ວງທຳມະດາເດີ ອັນນີ້ປູກໄວ້ເດີ. ຈັກໝາກມ່ວງຫຍັງ? ມ່ວງຫວານເດ້ ນີ້ບໍ່ແມ່ນນະ ມ່ວງສໍນະ. ໃຫຍ່ຄັກ. ກົ່ນໄປໄວ້ຈຸດໃດຈຸດໜຶ່ງນະ ຝັງໄວ້. ມັນໃຫຍ່ກ່ອນ. ໂອ້ຍ ກົ່ນເອົາດຽວນີ້ແຫຼະ ໄປໄວ້ຈຸດໃດຈຸດໜຶ່ງ ຫ່າງຈາກອັນຕົ້ນອື່ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ມາ ມື້ນີ້ກໍເປີດພາບຂຶ້ນ ນ້ອງກະແຕ ເອົາທາງນີ້ເດີ ນ້ອງບອຍ ເພິ່ນໄດ້ມ້ຽນເຮືອນພີ່ນ້ອງ ເຮືອນເພິ່ນເປື້ອນຫຼາຍ ຝົນຕົກລິນລົງເລື້ອຍ ຫຼາຍມື້ບໍ່ເວັ້ນວ່າງ ຫົນທາງທ່ຽວປຽກເປື້ອນຫຼາຍແທ້ແຕ່ຂີ້ຕົມພີ່ນ້ອງເອີຍ. ເອົາກ້ອນບລັອກແຕ່ງໄວ້ ທ້າວສົມບັດຢ້ານລົ້ມ ຄອຍຍ່າງຫຍຸ້ມຕີນ. ບໍ່ບອດຢ້ານລົ້ມພີ່ນ້ອງ ເພິ່ນຄອຍຍ່າງ. ເປັນຈັ່ງໃດດຽວນີ້ ສະບາຍດີເດີ. ໂດຍ ສະບາຍດີ. ພາກັນອະນາໄມເຮືອນບໍ່ມື້ນີ້? ແມ່ນ. ໂອ້ ຂະຫຍັນແທ້ວະ. ມັນພັດບຳເພລະເຮັດໃໝ່ບັດນີ້. ປ້າ ແຕ່ງອກມ່ວງນີ້ບໍ່ແມ່ນງອກມ່ວງທຳມະດາເດີ ອັນນີ້ປູກໄວ້ເດີ. ຈັກໝາກມ່ວງຫຍັງ? ມ່ວງຫວານເດ້ ນີ້ບໍ່ແມ່ນນະ ມ່ວງສໍນະ. ໃຫຍ່ຄັກ. ກົ່ນໄປໄວ້ຈຸດໃດຈຸດໜຶ່ງນະ ຝັງໄວ້. ມັນໃຫຍ່ກ່ອນ. ໂອ້ຍ ກົ່ນເອົາດຽວນີ້ແຫຼະ ໄປໄວ້ຈຸດໃດຈຸດໜຶ່ງ ຫ່າງຈາກອັນຕົ້ນອື່ນນະ. ມັນເປັນໝາກໄວ້ໃຫ້ທ້າວແຫວກິນນະ. ກັບທ້າວແຫວນີ້ກໍໄດ້. ຫຼືວ່າອັນ ນາງລອຍບໍ່? ນາງລອຍບໍ່? ບໍ່ນະ ເວົ້າໄປເລີຍ. ເອົາ ປະກາດໃຫ້ FC ຊື້ໄວ້ໃຫ້ເດີ ອີກບໍ່ນານເດີນີ້ພີ່ນ້ອງເອີຍ. ດຽວນີ້ກໍໄດ້ 2-3 ເດືອນລະ 2 ເດືອນລະ. ເອົາ ຫຼານກະລຳໄຍແຫຼະເນາະ ຫຼານກະລຳໄຍ ລຳຍອງຕິບັດນີ້. ວ່າດອກ ເວົ້າເພິ່ນນ້ອງລຳໄຍຄານເປັນແລ້ວກໍບໍ່ຈັກເນາະ. ຈັກຢາກໄປຢູ່ຫະ. ນ້ອງຕຸກກໍບໍ່ຕິດຕໍ່ມາຫາເອື້ອຍຫານ້ອງເລີຍ. ນັ້ນ ເລີຍ ເລີຍມ້ອຍເລີຍ ມາແລ້ວກໍບໍ່ຢາກເມືອ ເມືອແລ້ວບໍ່ຢາກມາ. ແມ່ນແລ້ວ ສອງຄົນໄອ້ນ້ອງອະ ຢາກມາໄດ້ໂທມາມື້ຄືນນີ້ເນາະເຮີ້ຍເນາະ. ມາຢູ່ນຳລະໄດ້ນະ. ຮະ? ປ້າ ເພິ່ນວ່າໃຫ້ຂ້ອຍໄປຢູ່ນຳເຈົ້າບໍ່ ເພິ່ນຖາມ. ອັນນັ້ນບໍ່? ນາງມິກ ຕິກມິກນະ. ແມ່ນ. ເພິ່ນໂທມາຫຼິ້ນຄູ່ມື້ບໍ່ນະ? ແມ່ນ ເພິ່ນວ່າຊິປິດເທີມແລ້ວເດ້ ເພິ່ນກໍເລີຍວ່າຊິມາຫຼິ້ນ. ໂອ້ ເຈົ້າຊິໃຫ້ຂ້ອຍຢູ່ນຳເຈົ້າຢູ່ບໍ່? ມາແນວໃດ ເປືອງຄ່າໃຊ້ຈ່າຍອີກ ໃຫຍ່ກ່ອນ. ຈັກແລ້ວ ຄືວ່າພໍ່ຊິລົງໄປເອົາບໍ ຫຼືວ່າແນວໃດ? ໂອ້ ຍາຍມົດນີ້. ແມ່ນ. ກັບພໍ່ຈ້ອຍນີ້ ໄດ້ຍິນພໍ່ເວົ້າກັບຊຸມເພິ່ນມື້ນະ ຊຸມຊາຍກັນ. ໂອ້ຍ ການລົງໄປເອົາກໍບໍ່ແມ່ນຊິບໍ່ໄດ້ໃຊ້ເງິນ. ໃຊ້ຄືເກົ່າຫັ້ນແຫຼະ. ອີ່ຫຍັງໄມເຈົ້າເບິ່ງນີ້ ມັນຄືກໍຢາກອອກ. ມັນຕິດບໍ່? ມັນບໍ່ຕິດແໜ້ນ. ບໍ່ຕິດໃຫ້ມັນລົງລັອກຕິລະຫັ້ນເດ້. ໂອ້ຍ ມັນກໍລອກນະ. ອັນນີ້ມັນມີອັນດຽວບໍ່ແຖມມາ? ອັນຫົວຍອງມັນນີ້. ແມ່ນ ອັນດຽວຕົວນີ້ ຜ້າສີມັນມີເປັນສິບພຸ້ນ. ອັນນີ້ນະ. ຈະຄືໃສ່ສີນີ້ກັບສີສົ້ມ? ອ້າວ ໃຫ້ມັນບໍ່ຫຼົງແລ້ວ. ອັນນັ້ນນະ ນ້ອງແຕເຈົ້ານະ. ດຽວ ຄົກ ແຫ້ງກ່ອນ ຄົກແຫ້ງກ່ອນ. ແມ່ນ. ມັນແຫ້ງບໍ່ນໍ ບັນຍາກາດຄຶ້ມແບບນີ້. ບໍ່ຄືແດດໃດ. ທໍ່ສ້າງອັນນີ້ ຄັນໂທລະສັບຫຼຸດລົງນີ້ ໂອ້ໂຫ ນ້ຳຫຼາຍແທ້ນີ້ ຫັ້ນນະ. ມີກົບນ້ອຍສອງໂຕເດ້. ບໍ່ວ່າດອກ ໃຜເອົາໃສ່. ຈັກ ມື້ນັ້ນເຮົາກໍເຫັນ ຈະກົບຈະງູແຫຼະເນາະ ໃຜຊິຮູ້. ໜູ ມັນມັກລົງຢູ່ທໍ່. ໂອ້ ມັນຢູ່ມັນກໍຕາຍຕິບໍ່ບອດ? ມື້ແນ່ມັນກໍເປັນຕາຢູ່ລະບາດນີ້ ມັນໂລ່ງ ຢ່າຕອກນະຈານ. ອັນນີ້ມືດຄຶ້ມຢູ່ຈົນຢ້ານຂ້ອຍນະ. ເປັນຕາຢູ່ ຂ້ອຍພັດຢູ່ບໍ່ໄດ້ບາດນີ້. ແມ່ນບໍ່? ຂ້ອຍຊິໄດ້ຢູ່ແຕ່ໃນ ຊິວ່າບໍ່ຢາກອອກນະ. ຢູ່ໃນແລ້ວດີ. ມັນປຽກ. ເອີ ຝົນຕົກເຮົາກໍອັນນັ້ນ ເມື່ອຝົນຕົກເຮົາກໍປຸດອອກມາ ຝົນຢາກຕົກເຮົາກໍລິບເຂົ້າ. ຈັກເວົ້າວ່າໃດເດ້. ຕອກບໍ່ໄດ້ເຂົ້າໄດ້. ຈັກ ລາວເວົ້າກັບໜ້າກັບຫຼັງເຕຍ. ຈະຟັງດີໆແມ່ເອີຍ. ຝົນຕົກນະໃຫ້ປຸດ ຢາກກໍຝົນຕົກນະໃຫ້ປຸດອອກ ຝົນເຊົາຕົກ. ໂຍ ຫັ້ນນະ ມັນໂລ່ງໄດ໋ ອັນຍຸງກໍຊິ ຮະ ໄປຕອກບໍ່ເຂົ້າ. ເອົາໄມ້ແດງ ໃຜຊິໄປຕອກເຂົ້າ? ມັນແມ່ນແນວໃດ ຕ້ອງສະຫວັນເຈາະລຸ້ນນີ້. ອໍ ຂ້ອຍຍອມເລີຍມື້ນັ້ນ ຂ້ອຍຢາກຫາຍ. ບໍ່ແນ່ ຍຸງກໍຊິບໍ່ຄົບນີ້. ປະໄວ້ຫຍັງຫັ້ນນະ? ໄປເອົາໝາກພິກໂຕມັນຊຸ່ມກ່ອນ. ບໍ່ ເຮົາເຮັດໃໝ່ ເຮົາກໍບໍ່ໄດ້ເຮັດຕຶບຄືເກົ່າ. ເອີ ມີ ວິທີ ໃນຫົວຢູ່ ເຫັນວ່າເປັນຊ່າງກະ ມີວິທີຢູ່ບໍ່ດຽວນີ້? ແມ່ນ ມັນກໍມີວິທີຢູ່. ໂອ້ ຕອກເຂົາຈະຈັບ ໄມ້ຄືຄໍໄດ້ໄມ້. ຮະ? ຄືຄໍນຳເຈົ້າ. ເບິ່ງແດ່ບາດນີ້ ມັນໜ້າຢູ່ຊ່ຳໃດ ມັນແຈ້ງນະ. ແມ່ນຢູ່ ຄັນຝົນບໍ່ຕົກເດ້. ຝົນບໍ່ຕົກ ກໍເຂົ້າອອກ. ຄັນຝົນຕົກແລ້ວມັນພາເຂົ້າເລີຍບໍ່? ຂະໜາດວ່າແອບຍັງບໍ່ຢູ່ນະ ຄິດຊະວ່າ. ຄັນສົມມຸດວ່າຖ້າເຈົ້າຢາກນອນກາງເວັນ ກາງເວັນກໍຂຶ້ນນອນຢູ່ເທິງພີ້ແລ້ວພີ້. ປຽກ. ຫວ່າງນີ້ ຮະ? ປຽກ. ຂຶ້ນໄປເບິ່ງໂລດ ປຽກເບິດ. ມັນພາເຂົ້າຕິ. ຍາມຝົນນີ້ຍາກເນາະ. ຄັນຍາມແລ້ງອີກແບບ ອີກແບບໜຶ່ງ ຍາມຝົນກໍອີກແບບໜຶ່ງ. ເຮົາເຮັດແບບນີ້ນາຖາວອນເລີຍເນາະ ບາດນີ້ເລີຍລຳບາກອອກ. ຍັງເຂົ້າມາຄຶມຢູ່ ຂ້ອຍຢ້ານຍຸງ. ເວີ ຂ້ອຍຢ້ານຍຸງອັນຫາມທະເຈົ້າແລ້ວໄປກິນ. ຢ້ານມາບໍ່ເຫັນເນາະ. ແມ່ນຂອງຫຼິ້ນໆເດີ ເປັນຫຍັງມານະ. ໂອ້ ໄຂ້ຍຸງລາຍ. ເຄີຍເຫັນເຂົາເປັນຢູ່ ບໍ່ໄດ້ທຳມະດາເດ້. ໝູ່ມາເຮັດຂອງເຮົາເປື້ອນນະ. ໃຜເຮັດຂອງເປື້ອນອີກແລ້ວ? ໂດໂດ ເອົາຂີ້ດິນຂຶ້ນໃສ່ແລ້ວ. ນັ້ນ. ອໍ ແປ້ງນົວຄືຖົງນ້ອຍແທ້ນີ້. ຊື້ມື້ວານນີ້ແຫຼະ. ຫື ມັນກໍກິນນານເບິດແລ້ວ ຖົງນ້ອຍແຮງແບບນີ້. ເປືອງ. 62 ພັນ. ເປືອງນຳເລີຍເນາະ. ຮະ? ເປືອງ ເປືອງ. ມັນ ຄັນວ່າເກືອຫັ້ນບໍ່ເປືອງ ເປັນເດືອນພຸ້ນ. ຈັ່ງເບິດຖົງໜຶ່ງນະ. ຈັ່ງເບິດຖົງໜຶ່ງ. ແປ້ງນົວ ແປ້ງນົວນີ້ບໍ່ກຸ້ມ ທິດສອງທິດ ໄປແລ້ວ ໄດ້ຊື້ແລ້ວ. ຖົງບໍ່ໄດ້ໃໝ່ເຈົ້າ. ອັນນີ້ໝາກພິກເຈົ້າໄດ້ຊື້ມາໃຫ້ ແຕ່ຄາວນະ. ເພາະວ່າແກງໜໍ່ໄມ້ນີ້ກໍໃສ່ພິກດິບເດ້. ໂອ້ ແກງໜໍ່ໄມ້ຕ້ອງໃສ່ພິກດິບແລ້ວ ມັນຈັ່ງແຊບ. ເຮີ້ຍ ໂກງໝາກພິກໄດ້ນັ້ນນະ. ສາວຄິດຮອດລະ. ເບິ່ງໂດໂດ ມຶງຢ່າອ້ອແອ້ກັບກູ. ໂດ ເອົາແລ້ວ ເອົາແລ້ວ ໝໍໂດໂດນີ້ ອັນນີ້ພີ່ນ້ອງ ບັກໂດໂດຊື່ມັນນະ. ບໍ່ແມ່ນບັກຫຼົງເດ້ເນາະ. ເພິ່ນບັກ ມັນດື້. ມັນບໍ່ມີເດ້ ຕະກີ້ມັນຢູ່ກັບນ້ອງ. ຕະກີ້ມັນຢອກເນາະ ຢູ່ກັບອີຫຼ້າເດ້. ເອົ້າ ຖົງໜຶ່ງວານນີ້ກໍຄືເຫັນຍັງບັກຫຼາຍ ເຈາະໃໝ່ອີກແລ້ວບໍ່ດຽວນີ້? ມັນປຽກ ມັນເປືອງເດ້. ເອີ ເອືອບຊີ້ນເດ້. ຊິໄດ້ກິນຢູ່ບໍ່? ເບິ່ງ ເລີຊັກບໍ່ ສົບທີ່ນອນນະ? ໃຜຍ່ຽວໃສ່ບ່ອນຈັ່ງຊັກຮອດທີ່ນອນ? ບໍ່ ຊິຊັກເກັບໄວ້ເດ້ ຄົງບໍ່ໄດ້ນອນໂຕນີ້ເດ້ ນອນໂຕ. ເອົາ ນຶກວ່າພາກັນຍ່ຽວໃສ່ບ່ອນ. ບໍ່ຕອນ ໃຫຍ່ແລ້ວກະໄດ໋. ເອົາແລ້ວ ມັນຜື່ນເນາະ. ໄດ້ນັ່ງໃກ້ຄົນດັງບັດຜື່ນ. ເອີ ໂດ ໄປຊິໄປເຮັດແນວນັ້ນ. ມັນບອກເລກບໍ່ເນາະ? ໂອ້ຍ ບໍ່ບອດຫັ້ນນະ. ຝັນບໍ່ຄືນນີ້? ບໍ່ ຝັນຫຍັງບໍ່ຢູ່ ຜີອຳບໍ່ຢູ່. ເລກຜີ. ເລກຜີ ຜີອຳ. ຜີນ້ອຍ ປານ້ອຍມື້ນີ້. ເປັນພີ່ສາວ ເລກມາມື້ນີ້ນະ. ເອົາໄປຕຳກົກໝາກພິກຊະ ພຸ້ນ ພຸ້ນກົກໜຶ່ງ. ເລີ່ມໃສ່ເກືອ. ຍັງ ຕຳພິກກ່ອນ. ວ່າດອກ ຕຳໃຫ້ມັນໝຸ່ນພ້ອມກັນໂລດລະວະ. ສູດໃຜສູດມັນ. ໃສ່ແຕ່ແປ້ງນົວບໍ່ໂຕນີ້? ໃສ່ແປ້ງນົວກ່ອນ. ມີຂະເນາະເນາະ ໃສ່ ຫອມໄດ໋ ຫອມ. ເຮົາເຫັນໃຫ້ກໍເຄີຍຕຳແຈ່ວຢູ່ບ້ານເຈົ້າໃສ່ຫົວຜັກກະທຽມຫັ້ນນະ. ໃສ່ກະຕຳ ຕຳແຈ່ວກິນສົ້ມນະ. ຄືແບບຂ້ອຍບໍ່ເຄີຍເຫັນພວກເຈົ້າໃສ່ຫຍັງ ຜັກຂະແຍງບໍ່? ອີຫຍັງ? ແມ່ນບໍ່ ຕຳສົ້ມນີ້? ຕຳໝາກຂາມນ້ອຍໃສ່ຜັກຂະແຍງຫັ້ນແຫຼະ. ຕຳສົ້ມໃສ່ຜັກຂະແຍງ. ຕຳຫຍັງໃສ່ຜັກຂະແຍງ? ຕຳສົ້ມໝາກຂາມໃສ່ຢູ່ເນາະ. ມັນຕຳແຈ່ວບໍ່ມີໃຜໃສ່ດອກ. ທາງເທິງເຮືອນເດ້ ໃຜຂຶ້ນນອນ? ບໍ່ມີ. ອໍ ໃຫ້ ຫ້ອງເກັບຂອງ ຫ້ອງນີ້ ຫ້ອງນອນຂ້ອຍຂຶ້ນໄປມີ ຕ້ອງໃຫ້ໝໍໂດໂດຂຶ້ນນອນ. ແຮ່ງຂຶ້ນໄດ້. ມັນຢາກກິນນ້ຳ ມັນຍັງຂຶ້ນກິນຢູ່ເທິງພຸ້ນ. ເຮັດຈັ່ງໃດເນາະ ຈັ່ງຊິບໍ່ຜິດໄອໝາກຄໍນີ້. ນີ້ພີ່ນ້ອງ ກຳລັງຕຳແຈ່ວກິນໂຕນີ້. ຜິດໄອບໍ່ໝາກຄໍກະ? ຂະໜາດເຍືອງຖ່າຍເອົາຊື່ຍັງໄອເນາະ ຈານລອຍ. ມັນ ເກືອປາໄດ້ໄໝ? ນ້ຳກະຕິບນ້ອງ ຊິເກືອປາ. ເກືອປາໄດ້ຈັກໜ້ອຍ. ຕອນແລງພຸ້ນບໍ່? ຕອນເຊົ້າຍັງບໍ່ໄດ້ເກືອເດ້. ຕອນເຊົ້າຍັງບໍ່ໄດ້ເກືອຢູ່. ເກືອໂຕນີ້ເຮົາຊື້ເອງບໍ່ເຮີ້ຍ? ເກືອຢູ່ເທິງກໍມີ. ນ້ຳປາຍັງສອງ. ໃຊ້ນ້ຳປາຍັງຂວດດຽວ. ຍັງສອງ. ຂວດດຽວເຮີ້ຍ. ຢູ່ເທິງຫັ້ນ. ເອີ ດຽວຂ້ອຍເອົາລົງມາໃຫ້ເບິ່ງ. ຍັງຫາ ບໍ່ພາກັນກິນບໍ່ນ້ຳປາ? ຄັນບໍ່ພາກັນກິນແລ້ວເອົາມາ ເອົາຊິເອົາເມືອກິນນີ້. ເອີຍ ໃສ່ຕຳບັກຫຸ່ງ. ເອົາ ຊິຝັງຫຼັກອອກແບບນັ້ນບໍ່ບາດນີ້? ເຮົາກໍເຮັດຫາງອອກມາ ເຮັດຄືຊິກໍ່ອັນເດ້. ຊິມຸງເຈີຍບໍ່ແຜ່ນນະ? ມຸງເຈີຍບາດນີ້. ເຈົ້າກໍຕັດແດ່ໃບກ້ວຍນະ. ບໍ່ ເຮືອນເຈົ້າເຄື່ອງຄົວນີ້ເປືອງຫຍັງ? ແປ້ງນົວຫັ້ນແຫຼະ. ຄືກັນ. ນ້ຳປາເດ້ ບໍ່ບອດ? ນ້ຳປາບໍ່ເປືອງ. ແມັກກີ້. ແມັກກີ້ກໍທຳມະດາຢູ່ ເປືອງ. ກິນກັບເຂົ້າເຈົ້າ. ໃສ່ຜັດ ໃສ່ຫັ້ນ ຜັດແລ້ວກໍໃສ່ໄຂ່ກິນ. ໝໍ້ເປືອງແຮງລະແມ່ນແປ້ງນົວນີ້. ແປ້ງນົວນີ້ບໍ່ກຸ້ມແທ້ໆ. ເພາະວ່າອາໄສ ເຈົ້າ ຕຳ ເຈົ້ານີ້ບໍ່ວ່າອີ່ຫຍັງກໍວ່າຖ້ວຍເຂົ້າຂວາມນະ ເຈົ້ານີ້ບໍ່? ຕອນໃດລະ? ແມ່ນບໍ່ເຮີ້ຍ? ເຈົ້າເວົ້າໃຫ້ເຮົາຟັງຢູ່ນະ ເຈົ້ານີ້ແຫຼະ. ທອດໄຂ່. ທອດໄຂ່ບໍ່ ຫຼືວ່າເຂົ້າເຈົ້າຫື? ທອດໄຂ່. ຕອນນັ້ນນະ. ແຕ່ເຫິງລະ ຢ່ານີ້ໄດ້ເຫິງປານໃດດອກເນາະ. ທອດໄຂ່ບໍ່ ວ່າຊິຊີມ ທອດໄຂ່ອັນຖ້ວຍແລ້ວ. ເອີ ແມ່ນແຫຼະ ຫັ້ນເດ້ ອັນນີ້ກະເຮົາອັນນັ້ນໃຫ້ ປີ້ງເຂົ້ານີ້ແຫຼະ ປີ້ງເຂົ້າໃສ່ໄຂ່ ເພິ່ນກໍຈັກໄປເຮັດໃດ ເຮັດໄປເຮັດມາພັດຂວ້ຳ. ເອົາໄວ້ບຸກນີ້ ໃຫຍ່ແລ້ວໄດ໋. ຊິຕຳລາຍມັນເຮັດຫຍັງ? ໄວ້ກິນໝາກໂລດ. ປູກອ້ອມເຮືອນແລ້ວມັນຈັ່ງຊຸ່ມຊ່ຳ ຊຸ່ມເຢັນ. ຜູ້ໃດກໍເວົ້າວ່າລະວັງຜີທະນີເດີນະ. ໃຜ ກ້ວຍນະ. ເອີ ໃຜກໍເວົ້າ ເວົ້າຈ້ອຍບໍ່ເຮີ້ຍ? ໄປຟັງຄວາມເວົ້າຈ້ອຍ Channel ອີກແລ້ວວະ. ບໍ່ ລາວເວົ້າ. ຕັ້ງແຕ່ນີ້ເຮັດກິນແຊບ ຕັ້ງແຕ່ນີ້ ແຊບຫຍັງ ຕຳແຈ່ວໄດ້ແຊບ. ກິນແລ້ວຊິບໍ່? ເວົ້າເບິ່ງສີສັນທ່າທາງມັນນີ້ ສະເພາະຈານບອຍຈັ່ງຕິດໃຈ ໃຫ້ເມຍເຮັດໃຫ້ກິນຄູ່ມື້ເນາະ. ເບິ່ງນີ້ ເມຍໃຫ້ໜຶ້ງເຂົ້າມື້ດຽວກໍເຮັດເຕົາເພ. ບໍ່ຢາກໃຫ້ຜູ້ອື່ນເຮັດໃຫ້ກິນເລີຍບໍ່ຄູ່ມື້ນີ້? ເທື່ອກໍເຮັດກິນເອງ. ຢ້ານວ່າຕິດໃຈສີມືເມຍແຮງຈົນລືມສີມືອັນແກງໜໍ່ໄມ້ແມ່ແລ້ວ. ຮະ? ຍ່າເຮົາບໍ່ໄດ້ກິນປາແດກໄດ້ບໍ່ບອດ? ໂອ້ ລາວແກງໜໍ່ໄມ້ລາວບໍ່ໄດ້ໃສ່ປາແດກໄດ້ບໍ່ບອດ? ຄັນມີໄມ້ຊື່ໆ ລະມັດໃສ່ຢ່ອນເອົາລະ ເວລາຝົນບໍ່ຕົກລະຫ້ຳຂຶ້ນເກາະໄວ້ ຄັກອີກ ຄັກອີກແບບໜຶ່ງ. ແຕ່ເຂົາຂາຍກໍໂທແພງຊິບຫາຍເລີຍ ກ້ອນລະ 700 800 7800. ດິນຫຼົ່ມຂຸດງ່າຍເວີຍ ກວ່າຍາມແລ້ງເນາະ. ດິນນີ້ຄືກະວ່າ ອັນແລ້ວຍັງບໍ່ໄດ້ກິນກໍແຮມແຮມເລີຍ. ຄຶ້ມແບບນີ້ເຮັດໄດ້ຈັ່ງຊິສາກແບັດໄດ້. ມັນກະສາກບໍ່ໄດ້ຫັ້ນແຫຼະ ເຫິງພຸ້ນແຫຼະ. ກິນຢູ່ໃສນີ້? ກິນຢູ່ຕຽງ ຫຼືກິນຢູ່ໂຕະ? ຕຽງ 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 ຕຽງ. ນອກຕຽງໄໝລະບໍ່? ອ້າວ ເຈົ້າບໍ່ຖອດເອົາສາຍນີ້ໄປສຽບນະ ຫາມັນຈັ່ງອັນນັ້ນ ມັນຈັ່ງເຂົ້າໄວ. ສາຍ ໄອໂຟນນະ. ເຈົ້າເຫັນບໍ່ ມື້ວານນີ້ຕອນຟ້າແຕກນະ ບ່າວບອດ? ນັ້ນແຫຼະ ວານນີ້ນະ. ມັນລົງແນ່ ໃຊ້ໄຟອັນນີ້ເດ້. ໃຜເວົ້າ? ມັນເຂົ້າຄົນ. ເຂົ້າຄົນວ່າໃດ? ມັນເຂົ້າເຮົາກໍມາ ເຮົານີ້ດູດເອົານະ ແລ້ວມັນມານຳສາຍ ແລ້ວມັນມາອອກນຳສາຍສາກເດ້. ມັນອອກນຳໂທລະສັບເວີຍ. ຕຶມວານນີ້ ອອກໂທລະສັບຢູ່ໃສ? ບໍ່ຮູ້ວ່າມັນຢູ່ໃສ. ບໍ່ຮູ້ວ່າລົງໃສ ແຕ່ວ່າໝໍໂຊລາເຊວນີ້ດູດເອົາແສງມັນ. ພັດໝໍນີ້ພັດຮັບແສງບໍ່ໄຫວບາດນີ້. ວານນີ້ໃດ ເຮົາກໍນັ່ງຢູ່ໃນຕຽງແລ້ວກັບ ໝາກໍຈະແຈ້ງ ຈັກມັນດັງຢູ່ໃສ ລົງໄປໃສວ່າໃກ້ແຮງ ໃກ້ນະ ຮູ້ສຶກວ່າໃກ້ ມັນແຮງອີ່ຫຼີ ນັ່ງຢູ່ໃນກ້ອງ ຕ່ຳວ່າຈົນຫົວໃຈຊິວາຍ. ອ້າວ ເຮົາພັດນັ່ງ ເຮົາພັດນອນຢູ່ ໝໍນີ້ກໍນອນຢູ່ຕີນເຮົາ ອັນນີ້ກໍຕົນສະເດີດ ດຽວຕົວແລ່ນປາຫົວເຈົ້າ. ມັນໂລ່ງບໍ່ບາດນີ້ ເອົາຜ້າກັນແສງອອກນະ ຕັ້ງແຕ່ນັ່ງກໍ ຍຸງກໍຊິບໍ່ຄົບຄໍໃຫ້ເຈົ້າອີກ. ກິນໄດ້ໄໝ ສົ້ມ? ຖ້າອາຈານກ່ອນ ໃຜຊິໄປກິນຜູ້ດຽວເນາະ. ເຮີ້ຍ ເອົາຜ້າກັນແສງນັ້ນມາໃສ່. ນີ້ ເຮັດແບບນີ້ບໍ່ບາດນີ້? ເຮັດແບບຊີ້ ຜູກເອົາ ມັດເອົາ. ຈົບ. ຜ້າກັນແສງນັ້ນ ປຽກ ມັນໄປຍ່າງບໍ່ເຖິງ. ຢ່າມັນເອົາ ຊຳມັນເຖິງຫັ້ນແຫຼະ. ຢ່າຟ້າວ ຢ່າຟ້າວກັດ ກິນສົ້ມກ່ອນ. ໄປ ລ້າງມື. ນີ້ຕົວໜຶ່ງມາອີກແລ້ວ. ແບັດເຈົ້າເທົ່າໃດເຮີ້ຍນີ້ນະ? ເດ້ ກົກມະເງາະໄດ້ອັນນີ້ນະ. ໃສ່ ນີ້ ແມ່ນໄດ້ນີ້ ລອຍໍ ແມ່ນແຕ່ວ່າ ບໍ່ແມ່ນ ຫຼືເງາະແງະ. ເອີ ຮູ້ແລ້ວ. ກົກຫຍັງ? ອັນນີ້ນະ. ກົກຫຍັງ? ເບິ່ງກ່ອນ. ອ້າວ ອັນນີ້ໄດ້ ມັນກໍຕິດຢູ່. ບໍ່ແມ່ນກົກເງາະແງະ. ເອີ ຄິດອອກແລ້ວ. ອີຫຍັງ? ໂທ້ ຄິດອອກແລ້ວຫາກບໍ່ບອກ. ກົກໝາກເຄາະ. ແມ່ນຊະບໍ່? ແມ່ນບໍ່? ເອີ ກົກໝາກເຄາະຢູ່ນີ້ມີກົກໜຶ່ງໄດ໋ຫັ້ນເດ້ໆໆນະ. ນີ້ ກົກໝາກເຄາະບໍ່ນະກະ? ມາ ມາ ພີ່ນ້ອງ ບາດນີ້ກິນສົ້ມ. ປ້າ ແຕ່ເຮັດແນວໃດຈັ່ງຊິອັນນັ້ນ ນ້ອງແຕ ໝາກເຄາະນີ້ ປົດລົງມາເລີຍ ເປັນແນວໃດ? ຫາຈານມາ. ເອົາມືກ່ອນ. ເອົາ ພວງໜຶ່ງ 5,000. 5,000 ບາດບໍ່? 5,000 ຢູ່ໄທນີ້ໄດ້ອັນຈຸກໜຶ່ງຊ່ຳນີ້ ອັນ 10 ບາດ. ຢູ່ໄທຄືເອີ້ນຄືເຮົານີ້ບໍ່ ບ່າວບອດ? ໝາກເຄາະ ໝາກເຄາະນີ້ ໝາກເຄາະວ່າຊິບໍ່ວ່າ ຢູ່ໄທນີ້ ໝາກເຄາະວ່າຊິ ໝາກເຄາະ ໝາກເຄາະ. ອ້າຍເວົ້າພາສາຝຣັ່ງເປັນເສີຍນະ. ຂະເໝນໄດ້ຊະ ມັນເອີ້ນແນວໃດ? ຍິງປະ ໝາກຍິງປະ ນາແມ່ນ້ອງກະລອກນະ. ນີ້ພີ່ນ້ອງ ແຈ່ວເດັດໆ ເຄັມແນ່ນອນ. ເອົາລອງເບິ່ງດູ. ໂອ້ ເຫັນແຈ່ວແລ້ວແນມຫ້ອງນ້ຳໂລດເດ້. ຫື? ໂອ້ໂຫ ແມ່ນຂະເນາະເນາະ. ຮູ້ສຶກ ຂຶ້ນຫົວເລີຍ. ເຄັມບໍ່? ຄັກໆ. ໂອ້ ບໍ່ມີຂະເນາະເລີຍ. ຂາດແນວດຽວ ຂາດຂະເນາະເບິດເຮືອນ. ອ້າວ ພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ກ່ອນ ຊິກິນສົ້ມໝາກຄໍ້ກ່ອນບາດນີ້. ສຽງຫຍັງ? ຈັກ ສຽງເຮືອນແມ່ເຖົ້າປັນ ມ່ອນນະ. ໃສ? ຄືເອົາຜີລົງປ່ານີ້. ເອົາເຮືອນແມ່ເຖົ້າປັນ ວ່າດອກ ຄືບໍ່ທັນທ່ຽງ. ອ້າວ ເອົາໃຜລົງ? ຮະ? ໃຜລົງ? ບໍ່ດອກ ເຂົາເປີດເພງ. ໂອ້ຍ ຄືແຕ່ແດ່ແດ່ແດ່ຢູ່. ໃບຫຍັງ? ຈົບສ່ຳນີ້ລະພີ່ນ້ອງ ຄລິບນີ້ກິນໝາກຄໍ້ກ່ອນ. ກົກຂີ້ດິນ.